ປາດຕິໂທ ພີ່ນ້ອງ, ປະເທດລາວເຮົາມີບຸ້ນນ້ຳມັນອີກແລ້ວ. ຫຼາຍຄົນກໍຄືຊິຮູ້ກັນຢູ່ແລ້ວທຸກຄົນ, ນີ້ຄືບຸ້ນນ້ຳມັນຂອງປະເທດລາວ. ສະບາຍດີ, ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງມື້ນີ້ເນາະ ພີ່ໆ FC ເດ້ ທຸກຄົນພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນເນາະ. ເຊິ່ງວ່າມື້ນີ້ທຸກຄົນເນາະ ສາວເກັດແກ້ວກໍໄດ້ມາລວບລວມຄລິບວິດີໂອທຸກຄົນ ທີ່ວ່າເດ້ເອີຍ ຂຶ້ນຊື່ວ່າບຸ້ນນ້ຳມັນມາອີກແລ້ວທຸກຄົນ. ຄືຊ່ວງນີ້ທຸກຄົນເນາະ ປະເທດລາວເຮົາແບບ ກະມີຫຼາຍໆຂ່າວທີ່ວ່າອອກໃນເລື່ອງນ້ຳມັນທຸກຄົນເນາະ, ນ້ຳມັນແບບອາດຈະຂາດເຂີນ ຂາດການແບບສົ່ງນ້ຳມັນນະທຸກຄົນ ຈາກປະເທດໄທເນາະທຸກຄົນ, ກະເລີຍແບບຫຼາຍໆຄົນກໍມີຄວາມຕື່ນກະໜົກຕົກໃຈເນາະທຸກຄົນ ວ່ານ້ຳມັນຈະຂາດບໍ່ມີໃຊ້ ເພາະວ່າຫຼາຍໆຄົນກໍອາດຈະຮູ້ເນາະທຸກຄົນ ເພາະວ່າຢູ່ທີ່ຕ່າງປະເທດເຂົາມີການສູ້ຮົບກັນນະທຸກຄົນເນາະ, ກໍເລີຍແບບເຮັດໃຫ້ຄົນລາວນີ້ຕື່ນຕັນໃຈທຸກຄົນ ຕື່ນແບບ ຕື່ນກະໜົກຕົກໃຈທີ່ວ່າກົວຈະບໍ່ມີນ້ຳມັນໃຊ້ຫັ້ນນະທຸກຄົນ, ກໍເລີຍແບບພາກັນໄປໃຊ້ນ້ຳມັນເອົາແທ້ເອົາວ່າເນາະທຸກຄົນ. ຢ່າວ່າແຕ່ຄົນອື່ນຄົນໄກເນາະພີ່ນ້ອງ, ເມື່ອວານນີ້ສາວເກັດແກ້ວໄປຊອກເລາະເຕີມນ້ຳມັນທຸກຄົນ ແຕ່ບໍ່ມີເນາະທຸກຄົນ, ເອົາໄປເອົາມາຄືແບບນ້ຳມັນລົດເບິດຖັງທຸກຄົນ, ຄືເລາະຊື້ຕາມປ້ຳນີ້ ປ້ຳໃດກໍໝົດ ປ້ຳໃດກໍໝົດເນາະທຸກຄົນ, ກໍເລີຍແບບຄິດຂໍ້ສົງໄສ ນີ້ຈະເປັນເລື່ອງຈິງບໍ່ທຸກຄົນເນາະ. ກໍເລີຍແບບຈະໄດ້ຊື້ຕຸນໄວ້ບໍ່ຈັ່ງຊີ້ຫັ້ນນະທຸກຄົນເນາະ. ດຽວສາວເກັດແກ້ວຈະພາພີ່ໆ FC ໄປຮັບຊົມບັນຍາກາດຄລິບວິດີໂອນຳກັນວ່າ ການເຕີມນ້ຳມັນຢູ່ທີ່ປະເທດລາວຊ່ວງນີ້ຄືເສດຖະກິດເນາະທຸກຄົນເນາະ, ກົວນ້ຳມັນໝົດຈະເປັນຈັ່ງໃດທຸກຄົນ, ໄປກັນເລີຍ ໄປເບິ່ງຄລິບວິດີໂອກັນເນາະ. ໂອ້ໂຫ ທຸກຄົນ ນີ້ກໍຄືສິ່ງທີ່ຄົນລາວຕື່ນກະໜົກຕົກໃຈກັບຂ່າວເລື່ອງຂອງນ້ຳມັນວ່າມັນຈະໝົດທຸກຄົນ ຕາມແຕ່ລະປ້ຳທຸກຄົນ, ບໍ່ວ່າຈະເປັນໃນຕົວເມືອງ ຫຼືວ່າຊານເມືອງ ນອກເມືອງ, ຄືທຸກຄລິບທີ່ທຸກຄົນຈະໄດ້ເຫັນຕໍ່ໄປນີ້ ຫຼາຍຄົນອາດຈະຕົກໃຈ ເພາະວ່າຢູ່ທີ່ເມືອງໄທ ສາວເກັດແກ້ວວ່າໜ້າຈະເປັນປົກກະຕິເນາະທຸກຄົນ, ເພາະວ່າທີ່ວ່າເພິ່ນກໍຍັງໄດ້ໃຊ້ນ້ຳມັນ ຢູ່ທີ່ປະເທດໄທກໍຍັງສາມາດໃຊ້ເປັນໄລຍະເວລາ 61 ວັນ ຫຼືວ່າ 60 ວັນ ປະມານຈັກ 2 ເດືອນນະທຸກຄົນ. ແຕ່ຢູ່ຕົກໃຈປະເທດລາວເນາະທຸກຄົນ, ຄືຕອນນີ້ເພິ່ນມີຫຼາຍຄົນ ບໍ່ວ່າຈະເປັນເດັກ ຜູ້ໃຫຍ່ ຜູ້ນ້ອຍ ຜູ້ກາງເນາະທຸກຄົນ ທີ່ວ່າຜູ້ແກ່ທຸກຄົນ ທີ່ວ່າຕື່ນຕົກຕະໜົກທຸກຄົນ ໄປໃສ່ລົດຍົນ ລົດຕູ້ ລົດຂະໜາດໃຫຍ່ ຂະໜາດນ້ອຍ 18 ລໍ້ 19 ລໍ້ກໍວ່າໄປທຸກຄົນ, ທຸກປ້ຳແມ່ນເຕັມທຸກຄົນ. ທຸກຄົນເຊື່ອບໍ່ວ່າ ຕັ້ງແຕ່ມື້ທີ່ວ່າມີກະແສແຊກັນຂ່າວໆເລື່ອງຂອງນ້ຳມັນຈະໝົດໄປຢູ່ທີ່ເມືອງລາວນະທຸກຄົນ, ພີ່ນ້ອງຊາວລາວຢູ່ບ້ານສາວເກັດແກ້ວທຸກຄົນ ກໍພາກັນໄປເຕີມນ້ຳມັນເຍອະມາກ ເຍອະຈິງໆທຸກຄົນ. ມັນຈະເລີ່ມເຕັມປ້ຳເກືອບເບິດທຸກປ້ຳ ເກືອບປະມານຈັກຊ່ວງບ່າຍໆແກ່ໆທຸກຄົນ ເກືອບເຢັນນີ້ແຫຼະທຸກຄົນ. ເຊິ່ງຕົກມາຕອນເຢັນເນາະທຸກຄົນ ແໜ້ນກັນເລີຍເນາະທຸກຄົນ, ຈົນຮອດປັດຈຸບັນຕອນນີ້ເກືອບຄົບທຸກຄົນ. ຄືແບບ ເພາະວ່າມີການແຊຂ່າວລືກັນວ່າ ຫຼັງຈາກທີ່ມີການ ເຂົາເອີ້ນອີ່ຫຍັງເກາະ ການສູ້ຮົບຢູ່ທີ່ຕ່າງປະເທດຫັ້ນນະທຸກຄົນ, ທຸກຄົນອາດຈະຮູ້ແລ້ວເນາະ ກໍຄືແບບມີແບບນ້ຳມັນທີ່ອາດຈະຈຳກັດລົງກັບການທີ່ເຕີມນ້ຳມັນຂອງແຕ່ລະຄົນເນາະທຸກຄົນເນາະ, ເພາະວ່າບາງຄົນກໍໄປເຫັນຂ່າວມາບອກຕໍ່ໆກັນໂດຍທີ່ບໍ່ຮູ້ຂໍ້ມູນເທັດຈິງ ແລະ ບໍ່ເປັນຂ່າວທີ່ວ່າ ເອີ້ນຈັ່ງໃດ ໜ້າເຊື່ອຖືແດ່ ບໍ່ເຊື່ອຖືແດ່ທຸກຄົນຫັ້ນນະ. ເພາະສາວເກັດແກ້ວກໍບໍ່ຮູ້ຂໍ້ມູນຈິງ ກໍມີເຫັນແຕ່ເຂົາແຊໆໆອອກໄປເນາະທຸກຄົນເນາະ. ຖ້າວ່າໄປເຕີມບໍ່ມີ ກະມື້ຕໍ່ໄປອາດຈະບໍ່ມີນ້ຳມັນທຸກຄົນ. ສ່ວນຫຼາຍນີ້ກະອາດຈະມີຂ່າວປອມແດ່ ແລ້ວກໍທຸກຄົນແຊເຂົ້າມາກະມີຂໍ້ມູນຈິງແດ່ ແລ້ວກໍຕື່ນຕົວກໍຮີບໄປ ພາກັນໄປເຕີມເນາະທຸກຄົນ, ເຕີມນ້ຳມັນ ເຕີມໄປແຕ່ເຕີມໄປເນາະທຸກຄົນ. ຄືແບບ ຢ່າວ່າແຕ່ຄົນອື່ນ ຄືສາວເກັດແກ້ວກໍຍັງເຕີມໄວ້ທຸກຄົນ, ແຕ່ວ່າເມື່ອວານນີ້ທຸກຄົນໄປປ້ຳແມ່ນປ້ຳປິດທຸກຄົນ, ເກືອບໄດ້ຈູງລົດມາທຸກຄົນເນາະ. ຄືແບບເຕັມທຸກປ້ຳເລີຍເນາະທຸກຄົນນີ້ເນາະ. ບ ບໍລິເວນຕົວເມືອງແລ້ວເນາະ ອ້ອມແອ້ມຕົວເມືອງຄືເຕັມກັນໝົດແລ້ວເນາະທຸກຄົນເນາະ. ຜູ້ໃດທີ່ວ່າຈະໄປໃສ່ນ້ຳມັນໄປເຕີມ ຕ້ອງໄດ້ລໍຖ້າຄິວ ຖ່າຍຄລິບແບບຍາວຢຽດກັນເລີຍທຸກຄົນ. ໂອ້ຍ ໃສ່ຊ່ວງເຊົ້າໆກະອາດຈະມີຄວາມສະບາຍໜ້ອຍໜຶ່ງ ກໍເພາະວ່າລົດບໍ່ໄດ້ຕິດຫຼາຍ ອາກາດກໍບໍ່ໄດ້ຮ້ອນ ແຕ່ວ່າຄົນອາດຈະໜ້ອຍ ຄົນຕອນເຊົ້າ. ມື້ເຊົ້າເນາະ ສາວເກັດແກ້ວກະຂັບໄປປະມານຈັກ 7 ໂມງເຊົ້າເນາະທຸກຄົນເນາະ. ປາກົດວ່າຫຼາຍປ້ຳກໍເຕັມແຕ່ເຊົ້າເລີຍໄດ໋ທຸກຄົນ ແລະກໍມີແຈ້ງການຈາກ ບຕກ ໃຫ້ຕື່ນຕະໜົກ ເພາະວ່ານ້ຳມັນຍັງເຫຼືອໃຊ້ທຸກຄົນເນາະ ແລະເປັນຕື່ມອີກໄລຍະໜຶ່ງ ຖ້າຫາກວ່າມີປ້ຳໃດທີ່ວ່າຂາຍເກີນລາຄາເນາະ ຫຼືວ່າປິດປ້ຳໂດຍທີ່ຍັງມີນ້ຳມັນ ທຸກຄົນກໍໄດ້ມີການກວດສອບນະທຸກຄົນ. ແລະທຸກຄົນກໍຈະໄດ້ມີຄວາມປ້ອງກັນໄວ້ທຸກຄົນ ກັນດີກວ່າແກ້ເນາະ. ຊື້ມາໄວ້ແລ້ວກໍເຕີມໃສ່ລົດຂອງຕົວເອງເຕັມຖັງທຸກຄັນ. ມື້ຕໍ່ມາກໍຄືມີບອກວ່າເນາະທຸກຄົນເນາະ ຂ່າວຈາກເມືອງໄທບອກວ່າ ທີ່ຈະສົ່ງມາໃຫ້ລາວ ຖືວ່າຍັງມີສົ່ງໃຫ້ປົກກະຕິທຸກຄົນ ຕາມຄລິບທີ່ໄດ້ເຫັນນີ້ເລີຍ ເພາະວ່າລົດຂົນສົ່ງນ້ຳມັນຈາກເມືອງໄທຍັງເດີນທາງມາທີ່ເມືອງລາວອີກຕື່ມຫຼາຍສິບຄັນກັນເລີຍເນາະ ບັນຈຸນ້ຳມັນແບບຫຼາຍໆລິດເລີຍໄດ໋ທຸກຄົນ. ເພາະວ່າໂຕນີ້ກະເດີນທາງຂ້າມມາເຖິງ ມາຮອດແລ້ວເນາະທຸກຄົນເນາະ. ນີ້ແຫຼະຄືສິ່ງທີ່ຫຼາຍຄົນກໍຍັງຕົກໃຈທຸກຄົນ. ມັນກໍບໍ່ແປກທຸກຄົນ ກໍແລ້ວແຕ່ຄວາມຄິດຂອງແຕ່ລະຄົນ. ຊື້ໄວ້ກໍບໍ່ໄດ້ຜິດເນາະທຸກຄົນ ແຕ່ວ່າຜິດທີ່ອາດຈະຊື້ກັກຕຸນໄວ້ເຍອະເກີນໄປ ຫຼືວ່າຫຼາຍເກີນໄປ ຜູ້ທີ່ທີຫຼັງອາດຈະບໍ່ມີນ້ຳມັນທີ່ໃຊ້ເນາະທຸກຄົນ ອາດກໍບໍ່ແນ່ຄືກັນເນາະ. ອາດຈະຄືເຫັນແບບໃນຊ່ວງ 5-6 ປີຫຼັງ ຊ່ວງໂຄວິດຫັ້ນແຫຼະທຸກຄົນ. ທຸກຄົນກໍຢ້ານແຕ່ເລື່ອງນັ້ນທຸກຄົນ ເພາະວ່າຊື້ເກັບໄວ້ ຫຼືວ່າໄປເຕີມໄວ້ກ່ອນ ນີ້ກໍຈະມີບັນຫາມາ ແບບໄປທຳງານກໍຊິບໍ່ໄດ້ເນາະທຸກຄົນເນາະ. ທຸກຄົນກໍໄປເຕີມໄວ້ກໍບໍ່ຜິດເນາະທຸກຄົນ ແຕ່ວ່າບາງຄົນກໍບໍ່ມີລົດໄຟຟ້າໃຊ້ເນາະທຸກຄົນ ກໍຕັ້ງແຕ່ແບບເຕີມກຽມໄວ້ກ່ອນຫັ້ນນະທຸກຄົນ ກໍຖືບໍ່ໄດ້ຜິດ ແຕ່ວ່າຕ້ອງເຊບຂ່າວຢ່າງມີສະຕິເນາະ. ຫຼາຍຄົນອາດຈະຖາມແລ້ວວ່າ ປັດຈຸບັນນີ້ເດ ຍັງມີນ້ຳມັນໃຊ້ຢູ່ບໍ່? ຊຶ່ງມາເຖິງຕອນນີ້ທຸກຄົນ ເລີ່ມມີການຕື່ນຕະໜົກກັນຕັ້ງແຕ່ມື້ຕອນຊ່ວງບ່າຍແກ່ໆ ຊ່ວງວັນທີເທົ່າໃດກໍທຸກຄົນ ຊ່ວງຫຼັງ 2-3 ມື້ກ່ອນຫັ້ນແຫຼະທຸກຄົນເນາະ ຍັງປົກກະຕິເນາະທຸກຄົນ. ບາງປ້ຳກໍຍັງເຕັມທຸກປ້ຳເລີຍເນາະທຸກຄົນເນາະ. ກໍຮູ້ສຶກວ່າຄ່ອນຂ້າງທີ່ວ່າຫຼາຍຄົນກໍອາດຈະເລີ່ມໃຊ້ຕັ້ງແຕ່ຕອນພຸ້ນແຫຼະ ເລີ່ມເຂົ້າໃໝ່ໆພຸ້ນແຫຼະທຸກຄົນເນາະ. ອັນນີ້ກໍອາດຈະເລີ່ມ ລົດຂອງແຕ່ລະຄົນກໍອາດຈະແບບ ຕາມປ້ຳ ບາງປ້ຳກໍອາດຈະແບບເລີ່ມດົນ ແຕ່ກໍຍັງມີຫຼາຍຈັງຫວັດ ຫຼືວ່າຫຼາຍບ້ານຍັງເຕີມຢູ່ເນາະທຸກຄົນ ເພາະວ່າຫຼາຍຄົນກໍຍັງຫາມີເວລາອອກເຕີມເນາະ. ອາດຈະເຮັດໃຫ້ລົດຕິດກັນແດ່ ບາງສະຖານທີ່ລົດຕິດຍາວເປັນຫຼາຍຮ້ອຍຄັນນະທຸກຄົນ. ບາງຈຸດກໍອາດຈະເປັນກິໂລກໍມີເນາະທຸກຄົນ ໃນເມື່ອທຸກຄົນເນາະ ເບິ່ງຕາມຄລິບວິດີໂອເລີຍທຸກຄົນເນາະ ເຂົາຈຶ່ງເອີ້ນວ່າບຸນປ້ຳນ້ຳມັນເນາະທຸກຄົນ. ທຸກຄົນເດີນທາງໄກຫັ້ນແຫຼະທຸກຄົນ ລົດໃຫຍ່ກໍມີການມາຕໍ່ແຖວກັນຢຽດເພື່ອຈະເຕີມນ້ຳມັນ ແຕ່ວ່າອາດຈະເປັນລົດຍົນສ່ວນຕົວ ມໍເຕີໄຊ ແລ້ວກໍລົດທີ່ວ່າເຍອະທີ່ສຸດແລ້ວນະທຸກຄົນເນາະ ຊ່ວງຕອນເຊົ້າຕອນແລງ. ແລ້ວຖ້າເບິ່ງຕາມຕົວຈິງທຸກຄົນເນາະ ອີກຕື່ມສັກ 2-3 ວັນຂ້າງໜ້າທຸກຄົນວ່າ ນ້ຳມັນຍັງຈະມີປົກກະຕິຫຼືບໍ່. ບາງຄົນກໍຍັງລະແວງອີກເນາະທຸກຄົນເນາະ ພາກັນຕໍ່ສູ້ຂອງສູ້ຮົບຕ່າງປະເທດທຸກຄົນ ຍັງບໍ່ທັນຈົບສິ້ນ ອາດຈະມີຄວາມສ່ຽງເນາະທຸກຄົນ. ສາວເກັດແກ້ວກໍຍັງຄິດແນວນັ້ນທຸກຄົນເນາະ ກົວຈະແບບຈະບໍ່ມີນ້ຳມັນໃຊ້ເນາະທຸກຄົນ ເພາະວ່າເຮົາກໍເຄີຍມີບົດຮຽນມາແລ້ວຄັ້ງໜຶ່ງ ຕື່ນເຕັ້ນ ແລ້ວກະມີຄຶດ ກົວຈະບໍ່ມີນ້ຳມັນຫັ້ນແຫຼະເນາະທຸກຄົນ. ໃສ່ນ້ຳມັນໃສ່ລົດທີ່ອາໄຫຼ່ທຳໄມຂອງລາວໄປທຳງານເນາະທຸກຄົນ. ອັນນີ້ກໍປັນອັບເດດໃຫ້ທຸກຄົນໄດ້ເບິ່ງວ່າ ຕອນນີ້ທີ່ບ້ານຂອງສາວເກັດແກ້ວກໍມີສ່ຳນີ້ແຫຼະທຸກຄົນເນາະ. ກໍຫຼາຍຄົນກໍຕື່ນຕະໜົກຕົກໃຈກັນເນາະ ເລື່ອງຂອງການເສບຂ່າວທຸກຄົນ ຫຼືວ່ານ້ຳມັນອາດຈະໝົດ ຈະໝົດ ແຕ່ຄວາມເປັນຈິງແລ້ວຍັງມີຢູ່ຄົບທຸກປ້ຳທຸກຄົນ ມີອາໄສກັນປົກກະຕິ ພຽງແຄ່ວ່າຄົນຈະໄປເຕີມຫຼາຍເປັນພິເສດນັ້ນເອງ. ເຕີມຫຼາຍຜິດປົກກະຕິ ເຮັດໃຫ້ມີຄວາມວຸ່ນວາຍ ແລະກະ ບາງຄົນກໍຖ່າຍຄອກ ຖ່າຍຄລິບ ຖ່າຍຮູບ ຖ່າຍອະໄລ ແລ້ວມັນລົງຄລິບ ແລ້ວຄົນອື່ນເຫັນ ແລ້ວກໍອາດຈະຕື່ນຕົວ ຕື່ນກະໜົກເນາະທຸກຄົນ ກໍເລີຍມາເຕີມອີກແດ່ ເຊີນຄົນທຸກຄົນເນາະ. ປັດຈຸບັນນີ້ຄືສະຫຼຸບກໍຍັງມີນ້ຳມັນໃຊ້ປົກກະຕິເນາະທຸກຄົນ ພຽງແຄ່ວ່າຈະລໍຖ້າເບິ່ງອີກຈັກ 2-3 ວັນວ່າຈະມີການປ່ຽນແປງຫຼືບໍ່ເນາະທຸກຄົນ. ອັນນີ້ແຫຼະທຸກຄົນ ຄືສາວເກັດແກ້ວວ່າບຸນນ້ຳມັນທຸກຄົນ ກະອີກແບບໜຶ່ງທຸກຄົນເນາະ ກະມີການຕື່ນກະໜົກຕົກໃຈ ຄືສາວເກັດແກ້ວວ່າຫັ້ນແຫຼະທຸກຄົນ ແບບບາງປ້ຳເຮົາໄປ ບາງມື້ກະປິດຫັ້ນນະທຸກຄົນ ກະເລີຍແບບຕື່ນກະໜົກຕົກໃຈວ່ານ້ຳມັນໝົດ. ໃນຖານະສາວເກັດແກ້ວເອງ ມື້ວານນີ້ກະປ້ຳປິດໃກ້ໆບ້ານນີ້ທຸກຄົນ ກະເລີຍແບບເຮັດໃຫ້ບໍ່ມີນ້ຳມັນລົດໃຊ້ຫັ້ນນະທຸກຄົນ ກະເລີຍໂທຖາມນ້ອງຊາຍ ໃຫ້ນ້ອງຊາຍອັນ ເອົາຊື້ນ້ຳມັນມາໃຫ້ນັ້ນນະທຸກຄົນເນາະ ເພາະວ່າແຖວບ້ານນີ້ປ້ຳປິດ ນ້ຳມັນລົດມໍເຕີໄຊກໍຈະໄປໄມ່ໄດ້ແລ້ວນະທຸກຄົນ. ກໍເລີຍແບບຕື່ນກະໜົກຕົກໃຈ ແຕ່ວ່າສາວເກັດແກ້ວກໍເຫັນຂ່າວຢູ່ທີ່ເຂົາເອົາລົງເນາະ ເພາະວ່າຢູ່ຝັ່ງໄທ ຝັ່ງໄທກໍມີການສົ່ງນ້ຳມັນໃຫ້ລາວຢູ່ຕະຫຼອດນະ ບໍ່ໄດ້ຢຸດຢັ້ງທຸກຄົນ. ແຕ່ວ່າມື້ເຊົ້ານີ້ເນາະ ສາວເກັດແກ້ວກໍຍັງເຫັນແບບທຸກໆປ້ຳກໍຍັງເປີດເປັນປົກກະຕິຫັ້ນນະທຸກຄົນ ບໍ່ໄດ້ປິດທຸກຄົນ ແລ້ວນ້ຳມັນກໍບໍ່ໄດ້ຂາດ ແຕ່ກະຕາມຕົວຈິງເນາະທຸກຄົນເນາະ ລໍຖ້າຕື່ມອີກທຸກຄົນ ເພາະວ່າຕອນນີ້ສາວເກັດແກ້ວກໍຊື້ຕຸນໄວ້ໜ້ອຍໜຶ່ງເນາະທຸກຄົນ ເພາະວ່າກົວ ມີປະຫວັດສາດມາແລ້ວທຸກຄົນ ຊ່ວງໂຄວິດປີກ່ອນໆເນາະທຸກຄົນ ທີ່ວ່າຊ່ວງນັ້ນຍອມຮັບເລີຍທຸກຄົນວ່າບໍ່ມີນ້ຳມັນໃຊ້ແທ້ໆຢູ່ປະເທດລາວທຸກຄົນ. ຖ້າຜູ້ໃດທີ່ວ່າມີລົດໄຟຟ້າ ກໍຈະໄຄແດ່ ສະບາຍແດ່ຫັ້ນນະທຸກຄົນ ເພາະວ່າບໍ່ໄດ້ວຸ້ນເລື່ອງນ້ຳມັນຫັ້ນນະທຸກຄົນ ເລື່ອງໄຟຟ້າຊື່ໆເນາະທຸກຄົນນະ ກໍເລີຍແບບສະບາຍໄປອີກແບບທຸກຄົນ. ແຕ່ຕອນນີ້ຄົນລາວເຮົາກໍແບບຢ້ານທີ່ສຸດເນາະທຸກຄົນ ເພາະວ່າມີປະຫວັດສາດຊ່ວງນັ້ນມາແລ້ວຫັ້ນນະທຸກຄົນ ກໍເລີຍພາກັນໄປເຕີມມາຫຼາຍທຸກຄົນ ແລ້ວກໍຊື້ຕຸນໄວ້ທຸກຄົນ ແຕ່ວ່າຊື້ຕຸນຢ່າງພໍພຽງເນາະທຸກຄົນເນາະ. ສົມມຸດວ່າເຮົາຊື້ຫຼາຍ ຄົນທີ່ມາຕາມຫຼັງກໍອາດຈະບໍ່ມີເນາະທຸກຄົນ ຊື້ພໍດີພໍງາມນັ້ນເອງ. ແຕ່ຂ່າວກໍຄືສາວເກັດແກ້ວວ່າທຸກຄົນ ຊ່ວງຝັ່ງໄທເຂົາກໍຍັງສົ່ງນ້ຳມັນໃຫ້ທາງຝັ່ງລາວຢູ່ທຸກຄົນເນາະ. ທຸກຄົນກໍອາດຈະຕື່ນຕົກໃຈກັນໄປນິດໜຶ່ງທຸກຄົນເນາະ. ເອົາລະເນາະ ຄລິບນີ້ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ທຸກຄົນ. ດຽວເລື່ອງລາວຈະເປັນຈັ່ງໃດ ສາວເກັດແກ້ວຈະອັບເດດໃຫ້ທຸກຄົນໄດ້ເບິ່ງ.